ອ້າວ ສະບາຍດີພີ່ນ້ອງໝົດສຸຜູ້ສຸຄົນເນາະ. ຜູ້ໃດທີ່ວ່າໄດ້ມາເຮັດວຽກປະເທດເກົາຫຼີໃຕ້ເນາະ ຢູ່ເມືອງຊອງຈູ ເຂດຊ່ອງນ້ຳເນາະ ພີ່ຊາຍເນາະ ເຂດຊ່ອງນ້ຳເນາະ ຈະມີອາຫານໄທ ອາຫານລາວທີ່ພີ່ຊາຍຄົນໄທເຂົາຈະເອົາມາຂາຍເນາະ. ພີ່ຊື່ອະໄລພີ່? ຊື່ຕົ້ນຄັບຜົມ ຊື່ຕົ້ນຄັບ. ແຕ່ວ່າໃຜທີ່ໄດ້ມາທີ່ນີ້ເນາະ ເຂດຊ່ອງນ້ຳເມືອງຊອງຈູເນາະ ຈະໄດ້ມີອາຫານແບບບ້ານເຮົາເລີຍພີ່ນ້ອງ. ນີ້ເຫັນບໍ່? ມັນຈະເປັນເນື້ອ ອັນນີ້ຈະເປັນເນື້ອງົວບໍ່? ໃຊ່ຄັບ. ໂອ້ ມີ 30 ກີບດ້ວຍ 30 ກີບ ແລ້ວກະນີ້ພີ່ນ້ອງ 30 ກີບ 1000 ຕັບພີ່ນ້ອງ. ໂອ້ ເຊັດມື້ນີ້ນະ. ພີ່ ຊຸດເທົ່າໃດພີ່? 12000. ໂອເຄ ໂອເຄ ມື້ນີ້ໄດ້ກິນຊອຍຈຸມື້ນີ້ນະ. ມັນຊິມີເລືອດພ້ອມ 12000 ກະຖືກປະມານເງິນກີບນີ້ແສນປາຍພີ່ນ້ອງ. ໂອ້ ເຂົາເຈົ້າຈະຂາຍທຸກຢ່າງເລີຍ ເປັນອາຫານບ້ານເຮົາເລີຍພີ່ນ້ອງເດີ. ໃຜທີ່ວ່າໄດ້ມາເຂດເມືອງຊອງຈູເນາະ ເຂດຊ່ອງນ້ຳພີ່ນ້ອງ ເພິ່ນຈະມາຂາຍທຸກໆວັນສຸກຕອນແລງພີ່ນ້ອງ. ເຫັນບໍ່? ຂອງກິນມັນຈະມີຫຼາກຫຼາຍພີ່ນ້ອງ. ມັນຈະມີອາຫານແຫ້ງ ກໍຈະມີຜັກ ມີໝາກຫຸ່ງພີ່ນ້ອງ. ໝາກຫຸ່ງທີ່ວ່າຊອກຊື້ຍາກພີ່ນ້ອງ ຕະຫຼາດທົ່ວໄປບໍ່ຄ່ອຍໄດ້ມີເດີພີ່ນ້ອງເດີ. ກໍຈະມີແບບ ຈະເປັນເຄື່ອງປຸງອີ່ຫຍັງຕ່າງໆ ກໍເພິ່ນກໍຊິເອົາມາຂາຍໝົດພີ່ນ້ອງ ເປັນໝາກແຕງອີ່ຫຍັງຕ່າງໆເນາະ. ຜູ້ໃດທີ່ໄດ້ມາເກົາຫຼີ ຢ່າລືມພີ່ນ້ອງເນາະ ເຂດເມືອງຊອງຈູ ເຂດຊ່ອງນ້ຳພີ່ນ້ອງເດີ. ອັນນີ້ກໍຈະເປັນຜັກພີ່ນ້ອງ ນີ້ຈະເປັນຜັກຂີ້ຫູດ ນີ້ຜັກຂີ້ຫູດ ຜັກຫອມຫຍັງຕ່າງໆ ພີ່ນ້ອງນີ້ ເຫັນບໍ່? ມັນຈະມີຫຼາກຫຼາຍ. ໂອ້ ມີຄົບທຸກຢ່າງເລີຍ. ຜັກກະຫຼ່ຳປີ ໝາກນາວ ກໍຊິມີ ອັນນີ້ກໍຊິເປັນຜັກເນົ່າ ບ້ານເຮົາເອີ້ນຜັກເນົ່າ ຜັກເນົ່າ ຜັກເນົ່າ ຊິມີຜັກບົ້ງ ມີທຸກຢ່າງເລີຍພີ່ນ້ອງ. ທຸກໆວັນສຸກຕອນແລງພີ່ນ້ອງ ເພິ່ນຊິມາຂາຍເນາະ. ຜູ້ໃດທີ່ຢາກກິນອາຫານແບບບ້ານໆ ອາຫານບ້ານເຮົາພີ່ນ້ອງ ກໍມາຊື້ທີ່ນີ້ເນາະ. ສ່ວນມາກຢູ່ຊຸບເປີມາເກັດນີ້ບໍ່ຄ່ອຍໄດ້ມີອາຫານແບບນີ້ເນາະ ພີ່ຊາຍເນາະ. ບໍ່ຄ່ອຍໄດ້ມີ. ເອົາ ພີ່ແຕ່ງງານກັບຄົນເກົາຫຼີບໍ່? ພີ່ເອົາເມຍຄົນເກົາຫຼີບໍ່? ຄົນໄທເນາະ. ອໍ ອັນນັ້ນຊິເປັນເຫັດພີ່ນ້ອງເນາະ ເປັນເຫັດ. ໃຜທີ່ມາມັກແກງໜໍ່ໄມ້ບໍ່ ຊິມີໝົດເນາະ ທຸກຢ່າງເລີຍພີ່ນ້ອງ. ທຸກໆວັນສຸກພີ່ນ້ອງ ຜູ້ໃດໄດ້ມາໄດ້ກິນອາຫານແບບບ້ານໆເຮົາພີ່ນ້ອງ. ນີ້ ເພາະວ່າຝົນຕົກເນາະ ຍັງບໍ່ເປີດເທື່ອ ຈັກໜ້ອຍຝົນເຊົາແລ້ວຊິເປີດນະພີ່ນ້ອງ. ມີປາພ້ອມ ນີ້ ປາກໍມີພີ່ນ້ອງ ມີປາພ້ອມ. ນີ້ພີ່ນ້ອງ ປາດຸກກໍມີພີ່ນ້ອງ. ນີ້ກໍຊິເປັນຂ່າໄກ່ ຂ່າໄກ່. ນີ້ເຫັນບໍ່? ໂອ້ ພີ່ນ້ອງ ມີແຕ່ແນວແຊບໆ ພີ່ນ້ອງ. ຜູ້ໃດທີ່ໄດ້ມາເນາະ ກໍສາມາດເຂົ້າໄປຊື້ໄດ້ ຢູ່ເຂດຊ່ອງນ້ຳພີ່ນ້ອງ ເຂດນອກເນາະ. ຜູ້ໃດໄດ້ມາກໍເອົາເບີວັອດແອັບໄປເຂົ້າກຸ່ມເນາະ ກໍຈະມີກຸ່ມແຈ້ງ ວັນສຸກ ມັນຈະມີພີ່ນ້ອງຄົນໄທເຮົາເນາະ ເຂົາຈະມາຂາຍອາຫານແບບບ້ານໆ ອາຫານບ້ານເຮົາພີ່ນ້ອງ ໄດ້ກິນອາຫານບ້ານໆເນາະ. ແຕ່ວ່າເຮົາໄປຊຸບເປີມາເກັດເນາະ ໃຫ້ຫົວໜ້າໄປສົ່ງໄປຊື້ບໍ່ ຫຼືເຮົາໄປເອງ ມັນຈະບໍ່ມີອາຫານແບບບ້ານໆ ຄືຈັ່ງຊີ້ເນາະ. ຜູ້ໃດໄດ້ມາກໍມາແວະຊື້ພີ່ນ້ອງ. ເອົາ ມີສ່ຳນີ້ພີ່ນ້ອງ ບາຍບາຍ.